ະບາຍດີເພື່ອນໆທຸກຄົນເນາະ, ສຳລັບວິດີໂອນີ້ເຮົາຊິມາອັບເດດຕະຫຼາດ cryptocurrency ແລ້ວກະມາວາງແຜນການເທຣດ Bitcoin ເນາະ, ມາເບິ່ງວ່າມຸມມອງສ່ວນຕົວຂອງອຸດົມເອງວ່າຕອນນີ້ ສຳລັບໃຜທີ່ຕົກລົດແລ້ວ ເຮົາຊິມາຫາຈຸດເຂົ້າກັນຈັ່ງໃດເນາະ. ໂອເຄ ກ່ອນອື່ນໝົດເນາະ ຝາກເພື່ອນໆກົດໄລ ກົດແຊ ແລ້ວກະກົດຕິດຕາມຊ່ອງ YouTube ລວມທັງ Facebook Fanpage ເນາະ ເພື່ອທີ່ຈະບໍ່ພາດຂ່າວສານ ແລະ ເນື້ອຫາດີໆ ທີ່ຈະມາອັບເດດໃຫ້ເພື່ອນໆໄດ້ເບິ່ງນຳກັນເນາະ. ເພື່ອເປັນການບໍ່ເສຍເວລາເນາະ ດຽວເຮົາໄປເລີ່ມກັນທີ່ Crypto Bubble ກັນເລີຍເນາະ. ເຊິ່ງມື້ນີ້ຫຼາຍໆຫຼຽນກໍເລີ່ມມີການຫຍໍ້ໂຕລົງແລ້ວເນາະ ຄືທີ່ທຸກຄົນເຫັນນີ້ເນາະ, ເຊິ່ງກະແດງ ແດງກັນທັງແຜງເລີຍເນາະ, ມີແຕ່ຫຼຽນດຽວນີ້ເນາະ Rain ເນາະ ຫຼຽນໃໝ່ທີ່ບວກຢູ່ 12% ເນາະ. ເຊິ່ງຊ່ວງນີ້ກໍເປັນອີກຊ່ວງໜຶ່ງທີ່ຄ່ອນຂ້າງໜ້າສົນໃຈ ຫຼັງຈາກທີ່ Crypto ເລີ່ມຫຍໍ້ຕົວມາຕັ້ງແຕ່ທ້າຍປີ 2025 ເນາະ ມານີ້ກໍຕົ້ນປີ 2026 ກໍເປັນອີກໂອກາດໜຶ່ງທີ່ເຮົາອາດຈະເຫັນຕະຫຼາດ rebound ຂຶ້ນມາຄ່ອນຂ້າງງາມເນາະ. ເຮົາໄປກັນທີ່ liquidate heat map ເນາະ, ເຊິ່ງມື້ນີ້ຄົນແຕກກະຫຼາຍເຕີບເນາະ ຢູ່ທີ່ 128,794 ຄົນເນາະ ທີ່ຖືກພອດແຕກເນາະ, ລວມມູນຄ່າຢູ່ທີ່ 441 ລ້ານໂດລາເນາະ, ກະເກືອບໆເທົ່າກັນ, ແຕ່ໜັກສຸດກໍຈະເປັນຝັ່ງລອງ ເພາະວ່າເມື່ອວານກຣາຟມັນທຸບລົງຄ່ອນຂ້າງແຮງເນາະ. ສຳລັບໃຜທີ່ overtrade ໃສ່ leverage ສູງໆ ກະອາດຈະຖືກພອດແຕກງ່າຍໆແບບນີ້ເລີຍເນາະ, ເຊິ່ງບໍ່ຕ້ອງເວົ້າວ່າມີເງິນຫຼາຍສ່ຳໃດ ກະໂອກາດຈະແຕກກໍສູງຫຼາຍ ຖ້າເຮົາ overtrade ເນາະ. ດັ່ງນັ້ນ ການບໍລິຫານຄວາມສ່ຽງເປັນສິ່ງທີ່ສຳຄັນທີ່ສຸດທີ່ຈະເຮັດໃຫ້ເຮົາຢູ່ລອດໃນຕະຫຼາດໄດ້ເນາະ. ເຮົາມາກັນທີ່ One Order ເນາະ, ອັນນີ້ກໍເປັນອີກຂໍ້ມູນໜຶ່ງທີ່ດົມເອົາໄວ້ຕິດຕາມເບິ່ງວ່າ ລາຍໃຫຍ່ເຂົາເຈົ້າມີຈຸດເຂົ້າຈັ່ງໃດ ຫຼືວ່າແບບໃດເນາະ ເພື່ອທີ່ໃຫ້ເຮົາໄດ້ເບິ່ງຄ່າວໆເນາະ. ຄືຕອນນີ້ກຣາຟ Bitcoin ກໍເລີ່ມມີການຫຍໍ້ຕົວລົງມາແລ້ວເນາະ, ກະໂຊນແຖວໆນີ້ຄົນຖ້າຊັອດກໍຫຼາຍເຕີບເນາະ, ຕອນນີ້ 59 BTC sell order limit ໄວ້ນີ້ເນາະ ຢູ່ທີ່ 94 ເຊິ່ງອາດຈະມາແຕະແຖວນີ້ແຫຼະ ແລະ ເກີດມີການຫຍໍ້ລົງເນາະ. ແລ້ວກະໂຊນທີ່ມັນໜາໆແດ່ກໍຈະເປັນໂຊນນີ້ເນາະ 99 ກໍປະມານ 100,000 ນີ້ແຫຼະເນາະ, ມີ sell limit order ເນາະ ຢູ່ທີ່ 73 Bitcoin ເນາະ, ຄືທີ່ທຸກຄົນເຫັນນີ້ ຢູ່ທີ່ປະມານ 7 ລ້ານໂດລາເນາະ, ກະໜັກເຕີບເນາະ. ເຊິ່ງທີ່ຈິງໂຊນແຖວໆນີ້ກໍເປັນໂຊນທີ່ດົມແນມຢູ່ວ່າ ມັນຄ່ອນຂ້າງແຂງແຮງຢູ່ທີ່ 100,000 ນີ້ເນາະ. ຖ້າວ່າມັນຂຶ້ນໄປບໍ່ທະລຸ 100,000 ໄດ້ ໂອກາດທີ່ຈະລົງຕໍ່ກໍມີຫຼາຍ, ແຕ່ວ່າຖ້າທະລຸນີ້ໄປໄດ້ ໂອກາດທີ່ຈະຂຶ້ນໄປເລີຍມີສູງເນາະ. ດຽວເຮົາຄ່ອຍມາອັບເດດກຣາຟນຳກັນອີກບາດໜຶ່ງເນາະ. ໂອເຄ ຄັນຊັ້ນເຮົາໄປເບິ່ງທີ່ Quantary ເນາະ, ກໍເປັນສ່ວນຜົນຕອບແທນເນາະ return ອັນນີ້ຈະເປັນລະດັບ Q1 Q2 Q3 Q4 ເນາະ, ເຊິ່ງຫຼັງຈາກທີ່ Q4 ຂອງປີ 2025 ປິດລົບໄປທີ່ 23% ເນາະ, ມາເລີ່ມ Q1 2026 ຕອນນີ້ບວກຢູ່ປະມານ 5% ເນາະ, ກໍເປັນສັນຍານທີ່ດີ. ແລ້ວກະຖ້າເປັນ monthly return ເດ້ເນາະ ເດືອນໜຶ່ງນີ້ເລີ່ມກັບມາບວກແລ້ວ, ຕອນນີ້ Bitcoin ກັບມາບວກ 5% ເນາະ, ເພາະວ່າທຽບຕັ້ງແຕ່ປີກາຍ 2025 ນີ້ 3 ເດືອນມັນຕິດລົບມາເລື້ອຍໆເນາະ. ບໍ່ວ່າຈະເປັນເດືອນ 10 ເດືອນ 11 ເດືອນ 12 ທີ່ເຂົາບອກກັນວ່າ Uptober November ນີ້ ໂອ້ ກ່າວໆກັນທັງ 3 ເດືອນນີ້ເນາະ, ສຸດທ້າຍແດງທັງ 3 ເດືອນເລີຍ. ແຕ່ຫວັງວ່າເດືອນນີ້ມັນຈະກັບມາບວກ ແລ້ວກະກັບມາຄືທີ່ມັນເປັນປີ 2023 ເນາະ, ເລີ່ມປຶບມັນກັບມາບວກພຸ່ງຢ່າງແຮງເນາະ 39%, ແຕ່ບໍ່ຮູ້ວ່າເດືອນນີ້ມັນຈະກັບມາໄດ້ບໍ່, ຕ້ອງມາລໍຕິດຕາມນຳກັນອີກບາດໜຶ່ງເນາະ. ໂອເຄ ຄັນຊັ້ນດຽວເຮົາເຂົ້າໄປເບິ່ງທີ່ຊາດນຳກັນເລີຍເນາະ. ເຊິ່ງຖ້າໃຜໄດ້ເບິ່ງໃນວິດີໂອລ່າສຸດທີ່ດົມອັດໃຫ້ເພື່ອນໆໄດ້ມາເບິ່ງນຳກັນເນາະ, ກໍຈະບອກວ່າ ໂອເຄ ເຮົາສາມາດເຂົ້າໄດ້ເລີຍ, ບໍ່ວ່າຈະເປັນ Spot ຫຼືວ່າ Future ເນາະ, ສາມາດເຂົ້າ order ໄດ້ບ່ອນນີ້ເນາະ, ແລ້ວ SL ກໍຄືຈຸດຍອມຂອງເຮົາບ່ອນນີ້. ແລ້ວຖ້າໃຜໄດ້ເຂົ້າຕອນນີ້ກໍຈະຖື order ກຳໄລແລ້ວເນາະ. ແຕ່ວ່າສຳລັບໃຜທີ່ຍັງຕົກລົດຢູ່ ແລະ ຍັງບໍ່ໄດ້ເຂົ້າເນາະ, ອັນນີ້ກໍຈະເປັນແຜນມຸມມອງຕໍ່ໄປທີ່ດົມແນມວ່າມັນມີໂອກາດທີ່ຈະເກີດເປັນລັກສະນະນີ້ຄ່ອນຂ້າງສູງ. ເຊິ່ງຕອນນີ້ກໍຍັງ bullish ໃນຂາຂຶ້ນຢູ່ສຳລັບ Bitcoin ເນາະ. ອາດຈະລໍໂອກາດໃຫ້ມັນຫຍໍ້ລົງມາ ກໍຄືຕາມແຜນທີ່ດົມໄດ້ແຕ້ມນີ້ເລີຍເນາະ. ຕາມແຜນທີ່ດົມໄດ້ແຕ້ມນີ້ເລີຍ ກໍອາດຈະລໍຖ້າໂຊນນີ້ ໂຊນແຖວ 89 90 ລໍຖ້າໂຊນນີ້ເນາະ. ຖ້າມັນຫຍໍ້ລົງມາແລ້ວເກີດການຣີເຈັກ ເກີດໄພຣສແອັກຊັນ ເຮົາກະຈັ່ງເຂົ້າເນາະ. ເຮົາອາດຈະເບິ່ງສັນຍານໃນການກັບຕົວດີໆ ແລ້ວກະຫາໂອກາດເຂົ້າອີກເນາະ. ແລ້ວ SL ເດ້ ກະຢູ່ບ່ອນເກົ່ານີ້ເນາະ ປະມານ 83 SL 83 ເຮົາກໍມາຄຳນວນໂພຊິຊັນໄຊຂອງເຮົາວ່າ ເຮົາຈະເຂົ້າອໍເດີຈັ່ງໃດເທົ່າໃດ ພອດຂອງເຮົາມີປະມານເທົ່າໃດ. ອັນນີ້ກໍເປັນສິ່ງທີ່ສຳຄັນທີ່ສຸດເນາະ ເພາະວ່າການບໍລິຫານຄວາມສ່ຽງມັນຄືສິ່ງໜຶ່ງທີ່ຈະເຮັດໃຫ້ເຮົາຢູ່ລອດໃນຕະຫຼາດນີ້ອີ່ຫຼີເນາະ. ຫຼັງຈາກທີ່ມັນຂຶ້ນໄປແຕະ ອັນນີ້ຄືເຮົາເຫັນນີ້ເນາະ ມັນຂຶ້ນໄປແຕະບ່ອນນີ້ ແລ້ວອັນນີ້ຈະເປັນໂຊນຄ່ອນຂ້າງແຂງແຮງເນາະ. ທີ່ຈິງດົມຢາກ ຄືຄັນມັນເກີດຈັ່ງຊີ້ແລ້ວຮູ້ສຶກມັນບໍ່ງາມ. ທີ່ຈິງມັນຄວນຈະເບຣກຂຶ້ນມາຊັອກກ່ອນເນາະ ເພາະວ່າມັນຂຶ້ນມາຕ່ຳໂຊນເກົ່ານີ້ ມັນກໍເກີດການຖິ້ມຫົວລົງມາຄືຈັ່ງຊີ້ເລີຍເນາະ. ເຊິ່ງສ່ວນຕົວແລ້ວແນມວ່າມັນບໍ່ງາມເນາະ ຖ້າມັນເປັນແບບນີ້ເນາະ ໂອກາດມັນຈະຂຶ້ນກໍອາດຈະບໍ່ແຮງເນາະ ບາງທີອາດຈະເປັນການຂຶ້ນເພື່ອທີ່ຈະລົງຕໍ່. ແຕ່ວ່າໂຊນທີ່ເບິ່ງນີ້ແນ່ກໍຈະເປັນໂຊນແຖວໆນີ້ເນາະ. ເປົ້າທຳອິດເນາະ ຖ້າມັນມີການຫຍໍ້ລົງມາ ສຳລັບໃຜທີ່ຖືອໍເດີຢູ່ກໍຖືອີກເນາະ ບໍ່ຕ້ອງຟ້າວເນາະ ຖືອໍເດີຕໍ່ໄປເນາະ. ຖ້າໃຜຍັງບໍ່ໄດ້ອໍເດີ ລໍຖ້າໃຫ້ມັນຫຍໍ້ລົງມາໂຊນແຖວໆນີ້ ແລ້ວກະຄ່ອຍຫາຈັງຫວະເຂົ້າອໍເດີເນາະ. ແລ້ວຖ້າເຮົາຖືຕໍ່ໄປ ເປົ້າທຳອິດເລີຍເນາະ ໜຶ່ງ ມັນຕ້ອງທະລຸໂຊນແຖວໆນີ້ ດຽວເອົາເສັ້ນອັນນີ້ມາ ເສັ້ນສີແດງ ມັນຕ້ອງທະລຸເສັ້ນສີແດງໃຫ້ມັນໄດ້ຢູ່ທີ່ປະມານ 94 95 ນີ້ເນາະ. ຖ້າມັນທະລຸບ່ອນນີ້ໄດ້ ເປົ້າຕໍ່ໄປຂອງເຮົາກໍຄື 140,000 130,000 140,000 ກໍເປັນຈຸດທີ່ສຳຄັນທີ່ເຮົາຕ້ອງໄດ້ເບິ່ງເນາະ. ແຖວ 130,000 140,000 ນີ້ຕ້ອງທະລຸໃຫ້ມັນໄດ້ ແລ້ວກະມັນຈະໄປຮອດຢູ່ປະມານ 110,000 110,000 ນີ້ກໍຄື ຖ້າມັນຂຶ້ນມາແຮງໆ ໂດຍທີ່ບໍ່ໄດ້ພັກເລີຍ ຂຶ້ນມາຮອດແຖວໆ 130,000 140,000 ແລ້ວກະທະລຸມາໄດ້ຮອດ 110,000 ອາດຈະເປັນຈຸດເທກໂປຣຟິດຂອງເຮົາໃນອໍເດີທີ່ເຮົາເຂົ້າຢູ່ນີ້ເນາະ ແລ້ວກະອາດຈະໄປຫາຈັງຫວະຊັອດໃນການຣີບາວລົງມາເນາະ. ເຊິ່ງຖ້າມັນຂຶ້ນມາຮອດນີ້ແລ້ວ ໂອກາດທີ່ຈະຣີບາວກັບຄືນມາຄ່ອນຂ້າງຫຼາຍເນາະ. ອັນນີ້ກໍຈະເປັນອໍເດີ BTC ເນາະ ທີ່ມີແຜນໄວ້ ຄືຕອນນີ້ມຸມມອງດຽວເນາະ ຖ້າຫຼຸດກໍຄືຄັດຖິ້ມ ຍອມຂາດທຶນ. ແຕ່ວ່າຕອນນີ້ຍັງບໍ່ມີມຸມມອງທີ່ມັນເປັນຂາ S ເທື່ອເນາະ. ເຮົາດຽວຕ້ອງລະ ຖ້າຈະ S ເນາະ ມັນຕ້ອງມາຂຶ້ນຮອດໂຊນແຖວໆເສັ້ນສີຂາວກັບເສັ້ນສີເຫຼືອງນີ້ກ່ອນ ເຮົາຈຶ່ງຫາຈັງຫວະໃນການ S. ແຕ່ວ່າໂຊນລຸ່ມໆແຖວນີ້ເນາະ ເຮົາຫາຈັງຫວະ B ຢ່າງດຽວເນາະ ເຮົາບາຍຢ່າງດຽວເລີຍ. ແລ້ວອີເທີຣຽມເດ ທີ່ຈິງອີເທີຣຽມກັບບິດຄອຍມັນເຮັດຊົງຄ້າຍໆຄືກັນເນາະ. ຄືອີເທີຣຽມ ຖ້າເຮົາໄດ້ເກັບສະປອດ ກະອາດຈະລໍຖ້າກ່ອນເນາະ. ຄືຕອນນີ້ມັນອາດຈະເປັນການເບຣກເສັ້ນເທຣນລາຍໂຕນີ້ແລ້ວເນາະ ເບຣກເສັ້ນເທຣນລາຍປຶບ ແລ້ວອາດຈະຫຍໍ້ລົງມາ ເຮົາອາດຈະເກັບຊື້ກໍໄດ້ສະປອດ. ໂຕທີ່ດົມເບິ່ງອີ່ຫຼີກໍຄືໂຊ ເຊິ່ງສ່ວນຫຼາຍຖ້າເທຣດຟິວເຈີ ດົມເທຣດໂຊເນາະ ກໍເປັນອີກຕົວໜຶ່ງທີ່ດົມຕາມ. ທີ່ຈິງເຂົ້າຕອນນັ້ນເຂົ້າຕັ້ງແຕ່ 125 ເຂົ້າອໍເດີເນາະ 125 ມັນຕອນນີ້ມັນຂຶ້ນໄປສຸດໆ ໄປທີ່ເມື່ອກີ້ ເມື່ອວານນີ້ເນາະ ຂຶ້ນໄປ 143 ແຕ່ວ່າດົມພັດອອກອໍເດີໄວໂພດເນາະ. ອັນນີ້ກະຂາຍໝູ່ໄປເນາະ. ທີ່ຈິງແຜນກະເປັນປະມານນີ້ທີ່ແຕ້ມໄວ້ເນາະ ກະວາງເສັ້ນເທຣນລາຍໄວ້ເນາະ ແລ້ວມັນເກີດການເບຣກເສັ້ນເທຣນລາຍປຶບ ແທ່ງນີ້ເລີຍ ແທ່ງນີ້ເບຣກເສັ້ນເທຣນລາຍປຶບ ແລ້ວເອັກສະເປັກໃຫ້ມັນຫຍໍ້ລົງມາ ກໍຄືມັນຫຍໍ້ລົງມາອີ່ຫຼີເນາະ. ແລ້ວດົມກໍຫາຈັງຫວະເຂົ້າແຖວໆ 25 ນີ້ເນາະ ຫາຈັງຫວະເຂົ້າແຖວໆນີ້ ແລ້ວກໍຖ້າດົນເຕີບກວ່າມັນຊິແລ່ນ ຈົນຖືອໍເດີຂ້າມປີເນາະ. ແລ້ວຫຼັງຈາກທີ່ມັນເລີ່ມຟອມຕົວໄດ້ແລ້ວ ມັນກໍເລີ່ມແລ່ນ ເຊິ່ງຖ້າເຮົາຈະເຫັນເນາະ ມັນເລີ່ມຍົກໄຮ ຍົກໄຮ ຄືບ່ອນນີ້ເນາະ ບ່ອນນີ້ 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 ມັນເລີ່ມຍົກຂຶ້ນ ຍົກຂຶ້ນເນາະ ແລ້ວມັນກໍເກີດການເບຣກຂຶ້ນໄປ. ເຊິ່ງການທີ່ມັນລົງມານີ້ ເຮົາເລີ່ມເຫັນໄດເວີເຈນອ່ອນໆ ຄືແຖວໆນີ້ເນາະ ເຮົາກໍ ມັນມີໂອກາດທີ່ມັນຈະ ປ່ຽນເທຣນຂຶ້ນໄປໄດ້ເນາະ. ເຮົາກໍເລີຍຫາຈັງຫວະໃນການເຂົ້າອໍເດີເນາະ. ອັນນີ້ກໍເປັນອີກຫຼຽນໜຶ່ງທີ່ໜ້າສົນໃຈ. ແລ້ວປັດຈຸບັນນີ້ເດ້ ກໍຄືຊົງຄືກັນກັບບິດຄອຍເລີຍເນາະ, ລໍຖ້າມັນຫຍໍ້ລົງມາໂຊນແຖວໆນີ້ ແຖວ 30 ຫຼືວ່າ 28 ນີ້ເນາະ. ລົງມາໂຊນແຖວນີ້ງາມໆນີ້ ເຮົາຄອຍຫາຈັງຫວະໃນການເຂົ້າອໍເດີ ແລ້ວກະຖືອໍເດີຣັນໄປເນາະ. ເຊິ່ງກາວດົມ ຄ່ອນຂ້າງກາວກັບຫຼຽນໂຊໂລນານີ້ເນາະ, ກະຫວັງວ່າມັນຈະຂຶ້ນໄປນີ້ເລີຍເນາະ. ເພາະວ່າເຮົາວັດຈາກທາມເຟຣມໃຫຍ່ໆ ທີ່ມັນອາດມີໂອກາດທີ່ຈະຂຶ້ນໄປໄດ້ ຫຼືວ່າສົມມຸດຖ້າເຮົາໃຊ້ຟີໂບ ຖ້າເຮົາໃຊ້ເອັກສະເທນຊັນນີ້ເນາະ ມັນຢູ່ບ່ອນນີ້ ຂຶ້ນໄປ ສົມມຸດໂຊນແຖວໆນີ້ກໍເປັນໂຊນທີ່ດົມເບິ່ງໄວ້ກໍ 261 ເນາະ. ໂຊນທຳອິດກໍຈະເປັນ 161.8 ເນາະ ກໍຄືໂຊນແຖວໆນີ້ ແລ້ວກໍຢູ່ທີ່ໂຊນ 261 ກໍຖ້າມັນຜ່ານ 161.8 ໂຊນນີ້ມັນຮອດແນ່ນອນເນາະ, ແຕ່ຕ້ອງມາຖ້າລຸ້ນໃນການຫຍໍ້ຂອງມັນເນາະ ວ່າຊິມີການຫຍໍ້ ມີການພັກຕົວອີ່ຫຍັງໃຫ້ເຮົາໄດ້ເບິ່ງອີກບໍ່. ຫຼັກໆແລ້ວດົມເບິ່ງແຕ່ສາມຫຼຽນນີ້ເນາະ, ໂຟກັສແຕ່ສາມຫຼຽນ ກໍຈະມີອີເທີຣຽມ, ມີບິດຄອຍ ແລ້ວກະມີໂຊໂລນາ ທີ່ກຳລັງເບິ່ງໆຢູ່ຕອນນີ້ເນາະ. ໂອເຄ ສຳລັບວິດີໂອນີ້ກໍມີປະມານເທົ່ານີ້ເນາະ. ອັນນີ້ກໍຈະເປັນການມາແຊ ມາແບ່ງປັນມຸມມອງສ່ວນຕົວຂອງດົມເອງເນາະ. ສຳລັບໃຜທີ່ບໍ່ຢາກພາດຄອນເທັນດີໆແບບນີ້ ກະຝາກກົດໄລ ກົດແຊ ແລ້ວກະເປັນກຳລັງໃຈໃຫ້ກັນແດ່ເນາະ. ແລ້ວເຮົາມາເຈີກັນໃນວິດີໂອຕໍ່ໄປ.